ປະຊາຊົນເມືອງເຟືອງ ແຂວງວຽງຈັນ ມີລາຍຮັບສະເລ່ຍຕໍ່ຫົວຄົນໄດ້ 14 ລ້ານກວ່າກີບ, ເສດຖະກິດເຕີບໂຕໃນລະດັບສະເລ່ຍ 6.2% ຕໍ່ປີ, ລວມຍອດລາຍຮັບພາຍໃນບັນລຸ 742 ຕື້ກີບ, ເທົ່າກັບ 100.8% ຂອງແຜນການ, ສະເລ່ຍເຂົ້າກິນ 571 ກິໂລຕໍ່ຄົນຕໍ່ປີ. ຕົວເລກດັ່ງກ່າວໄດ້ຖືກຍົກຂຶ້ນໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ເຊິ່ງຈັດຂຶ້ນໃນວັນທີ 5 ຫາວັນທີ 6 ມີນາ 2025 ຢູ່ທີ່ເມືອງດັ່ງກ່າວ, ໂດຍມີສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ຄຳເພັດ ຈັນຊົມພູ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເຟືອງ ແລະ ຜູ້ແທນເຂົ້າຮ່ວມ 142 ສະຫາຍ, ຍິງ 10 ສະຫາຍ. ສະຫາຍ ຄຳເພັດ ຈັນຊົມພູ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເຟືອງ ໄດ້ກ່າວວ່າ, ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງເຟືອງ ໄດ້ມີຜົນສຳເລັດໃນຫຼາຍດ້ານ, ເປັນຕົ້ນແມ່ນທົ່ວເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 16 ບ້ານ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 36 ບ້ານ, ສ້າງບ້ານປອດຢາເສບຕິດໄດ້ 34 ບ້ານ, ໄດ້ສຸມໃສ່ພັດທະນາຕາມທ່າແຮງຂອງເມືອງຢ່າງຕັ້ງໜ້າ, ເຮັດໃຫ້ເສດຖະກິດເຕີບໂຕໃນລະດັບສະເລ່ຍ 6.2% ຕໍ່ປີ, ລວມຍອດລາຍຮັບພາຍໃນບັນລຸ 742 ຕື້ກີບ, ເທົ່າກັບ 100.8% ຂອງແຜນການ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 14 ລ້ານກວ່າກີບຕໍ່ຄົນຕໍ່ປີ, ສະເລ່ຍເຂົ້າກິນ 571 ກິໂລຕໍ່ຄົນຕໍ່ປີ. ໄດ້ກຳນົດໃຫ້ເປັນເມືອງຜະລິດກະສິກຳເປັນສິນຄ້າ, ຕິດພັນກັບການປຸງແຕ່ງຜົນຜະລິດ ເພື່ອສະໜອງໃຫ້ແກ່ການທ່ອງທ່ຽວ, ໄດ້ຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າປູກຝັງລ້ຽງສັດ, ເປັນຕົ້ນແມ່ນປູກເຂົ້າ, ພືດຜັກ, ໄມ້ໃຫ້ໝາກ ແລະ ລ້ຽງສັດປະເພດຕ່າງໆ. ຫຼາຍຄອບຄົວກາຍເປັນຕົວແບບດ້ານການປູກຝັງລ້ຽງສັດ. ຜົນເດັ່ນແມ່ນໄດ້ຈັດສັນໂຄງການທົດລອງປູກເຂົ້າແນວພັນເຊບັ້ງໄຟ 2 ເພື່ອສະໜອງໂຮງງານບໍລິສັດເບຍລາວ ໃຫ້ປະຊາຊົນຢູ່ບ້ານໂພນແບ້ງ ຈຳນວນ 79 ຄອບຄົວ, ເນື້ອທີ່ 100 ເຮັກຕາ, ສາມາດສ້າງລາຍຮັບໄດ້ທັງໝົດ 3 ຕື້ກວ່າກີບ. ຕິດຕາມໂຄງການກໍ່ສ້າງພື້ນຖານໂຄງລ່າງຢູ່ພາຍໃນເມືອງ ແລະ ປູຢາງສອງຊັ້ນທາງເລກທີ 4501 ເມືອງເຟືອງ ຫາເມືອງຫີນເຫີບ, ສະເໜີໂຄງການກໍ່ສ້າງຂົວຂ້າມນ້ຳລີກ ບ້ານເມືອງເຟືອງ ຫາບ້ານແກ້ງຊຽງ, ເອົາໃຈໃສ່ຊີ້ນຳການຈັດສັນແຜນຄຸ້ມຄອງ ແລະ ອະນາໄມ, ກຳຈັດຂີ້ເຫຍື້ອຕາມເທດສະບານ ແລະ ແຫຼ່ງທ່ອງທ່ຽວ, ຂະຫຍາຍລະບົບນ້ຳປະປາສອງແຫ່ງເພື່ອຕອບສະໜອງໃຫ້ແກ່ການຊົມໃຊ້, ຂະຫຍາຍເຄືອຂ່າຍສັນຍານໂທລະສັບ, ອິນເຕີເນັດ ແລະ ປ່ອງບໍລິການຂົນສົ່ງວັດສະດຸ ກວມພື້ນທີ່ສ່ວນໃຫຍ່ຂອງເມືອງ. ທົ່ວເມືອງໄດ້ຊົມໃຊ້ໄຟຟ້າຖາວອນ 43 ບ້ານ, ເທົ່າກັບ 100%, ເຊິ່ງພຽງພໍກັບຄວາມຕ້ອງການຊົມໃຊ້ຂອງປະຊາຊົນໃນປັດຈຸບັນ. ໄປຄຽງຄູ່ກັນນີ້ກໍໄດ້ຂະຫຍາຍໂຮງຮຽນມັດທະຍົມຕົ້ນໄດ້ໜຶ່ງແຫ່ງ, ສ້າງໂຮງຮຽນຕົວແບບໄດ້ສາມແຫ່ງ, ຍົກລະດັບຄຸນນະພາບການບໍລິການປິ່ນປົວສຸຂະພາບຂອງປະຊາຊົນ, ຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດຕ່າງໆ, ສັກຢາກັນພະຍາດໃຫ້ກຸ່ມເປົ້າໝາຍຄົບຖ້ວນ, ອາຍຸຍືນສະເລ່ຍຂອງພົນລະເມືອງເທົ່າກັບ 67 ປີ, ສ້າງບ້ານສາທາລະນະສຸກແບບຢ່າງໄດ້ 100%, ປະກາດເມືອງເຟືອງເປັນເມືອງຍຸຕິການຖ່າຍຊະຊາຍ, ອັດຕາການຊົມໃຊ້ນ້ຳສະອາດກວມ 100%.